ສະບາຍດີກັບບັນຍາກາດຊິທ່ຽງໆ ທຸກຄົນເອີຍ. ມື້ນີ້ມາລຸຍຫາຢູ່ຫາກິນຄືເກົ່າ. ເຮີ້ຍ ສອດມາບ້ານນາຂີ້ເຫຼັກ ເມືອງອຸທຸມພອນ ແຂວງສະຫວັນນະເຂດ ພີ່ນ້ອງ. ເບິ່ງບ້ານເພິ່ນ. ໂອ້ ທີມງານເພິ່ນຍ່າງໄປກ່ອນລະ. ນີ້ ເຮົາສອງຄົນຍ່າງນຳຫຼັງໄປ ຕິດຕາມນຳກັນວ່າຊິໝານບໍ່ມື້ນີ້. ນີ້ບ້ານເພິ່ນ ບ້ານນາຂີ້ເຫຼັກ ທຸກຄົນ. ພຸ້ນ ບໍ່ໄດ້ຖືໄມ້ກັນສັ່ນຊ້ຳ ສັ່ນງໍແງກງໍແງກຢູ່. ໂອ້ ພຸ້ນລະ ເລາະທົ່ງອອກທົ່ງພຸ້ນລະ. ມາລຸຍນຳກັນມື້ນີ້ ແດດກໍສຸດຍອດເລີຍທຸກຄົນເອີຍ. ຂາຍໝາກໄຂ່ຫຼັງມາແລ້ວທຸກຄົນເອີຍ ມາຮອດແລ້ວ. ໂອ້ ຫ້ວຍ ໂອ້ ທີມງານ ແດດຄັກມື້ນີ້. ໂອ້ ໂທ້ ໂທ້ ຈົນບໍ່ເຫັນຮອດນ້ຳທຸກຄົນເອີຍ ແດດ ນ້ຳແນ່ນັ້ນເດ້ ແດດມັນສ່ອງແຮງໂພດ. ນີ້ ເຫັນບໍ່? ໂອ້ ປ່າອຸດົມສົມບູນອີ່ຫຼີໃນຫ້ວຍນີ້ ຫ້ວຍກະແຊະທຸກຄົນເອີຍ. ງົວ ທີມງານມາທາງນີ້ເນາະ ໄລ່ຫຼັງທີມງານກ່ອນ. ເອີ ແຖວນີ້ລະ ນີ້ ນີ້ ພຸ້ນ ວ່າບໍ່ມີປາແຖວນີ້. ມາທຸກຄົນ ລົງໄປໃສ່ມອງກ່ອນ. ນີ້ ທີມງານເພິ່ນພາໄປ. ໂອ້ ພຸ້ນ ນ້ຳມັນອອກແລ້ວທາງນັ້ນ ນ້ຳມັນອອກລະ ເບິດແລ້ວນ້ຳມັນໃສ່ກີ້ນີ້. ມາ ມາ ລຸຍກ່ອນ ຕິດຕາມນຳກັນ. ປາໂທ້ ເບິ່ງມອງເພິ່ນ ໄດ້ຢູ່ບໍ່ແບບນີ້ ມັນໆ ມັນໆ ມັນໆ. ຂຶ້ນມາແລ້ວ ໂອ້ຍ ພໍໄດ້ປີ້ງໜຶ່ງຢູ່. ເບິ່ງ ພຸ້ນ ກຳລັງປີ້ງຢູ່ ບໍ່ໄດ້ໄດ້ຫຼາຍມື້ນີ້ ຫາກະບ່າຍ 2. ນີ້ ເບິ່ງກຳລັງປີ້ງປານີ້ ກິນແລ້ວໜ້ອຍໜຶ່ງ 3 ໂມງ ອໍ ຕັດຕະກອງນີ້ ໄດ້ປີ້ງໜຶ່ງນີ້ ໄດ້ກິນຢູ່ ເຈົ້າຖິ່ນເພິ່ນພາມາ ມານຢູ່ເດ້ ອ້າຍບ່າວເສືອແດງ. ຄັນວິນລະກູສົ່ງໃຫ້ ກິນເຂົ້ານຳກັນກ່ອນ.